ໂອ້ ເລືອກໝ່ອງນອນມີສັນຍານ. ໂດຍ. ໂອ້ ໝ່ອງນີ້ໝ່ອງເອື້ອຍນອນ. ໂດຍ. ກຶ່ງປຶ້ງຢູ່ໝ່ອງນອນກໍໄດ້. ຄືນອນແບບໂລ່ງຄັກແທ້. ໂດຍ. ເນາະ ມັນກະບໍ່ນັ້ນປານໃດໄດ້ ຢູ່ກັນສອງຄົນເນາະ. ເຮີ້ຍ ເຮີ້ຍ ນະ ຢູ່ບໍ່ນະ? ໂອ້ ພີ່ນ້ອງເອີຍ ເອົາໄມ້ນີ້ຕັ້ງໄວ້ຊື່. ເອົານ້ອງນັ່ງເອົາ. ເອົາ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ເນາະ? ກະມື້ວານນີ້ມາກະມາຢູ່ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍທຳນ້ອງເພິ່ນ ພໍດີວ່າໄປຫາທາງນ້ອງນ້ອຍກ່ອນເນາະ ພໍດີຫຼາຍຄົນຢູ່ແດ່ມື້ວານນີ້ ມື້ນີ້ກໍເລີຍເຂົ້າມາເບິ່ງກ່ອນເນາະ ເປັນຈັ່ງໃດທາງເຂດນ້ອງຂວັນນີ້ພີ່ນ້ອງເອີຍເນາະ. ກະຖືວ່າເປັນອີກຄອບຄົວໜຶ່ງເນາະ ທີ່ວ່າອາໄສຢູ່ຖຽງໄຮ່ຖຽງນາ ເປັນເຮືອນເປັນຊານຢູ່ໄຮ່ຢູ່ນາ ແຄມບ້ານຫັ້ນແຫຼະພີ່ນ້ອງເອີຍເນາະ ກໍເປັນບ້ານຫັ້ນແຫຼະ. ເປັນຈັ່ງໃດເລື່ອງລາວຂອງເພິ່ນເນາະ ກໍເຫັນແຕ່ທີມງານເຮົາກໍເຂົ້າມາຫຼາຍຄູ່ຫຼາຍຄົນຢູ່ເນາະ. ຕອນນີ້ກໍຄືວ່າຢູ່ກັບນ້ອງສາວສອງຄົນເນາະ ພໍ່ແມ່ໄປທຳງານສູ່ງານຫາເງິນເນາະ. ທາງນີ້ກໍຢູ່ກັນສອງຄົນພີ່ນ້ອງເອີຍເນາະ ຈັກເປັນຈັ່ງໃດຕອນຄ່ຳຕອນຄືນກໍ ໂອ້ ພີ່ນ້ອງເອີຍ ມັນກໍຄຶດຢູ່ເດ້ເນາະ. ຜູ້ຍິງນອນສອງຄົນນີ້ ຄວາມປອດໄພກໍບໍ່ຄ່ອຍມີແລ້ວເນາະ. ເຮັດຈັ່ງໃດພີ່ນ້ອງ ມັນຈຳເປັນເດ້ເນາະ ຄົນເຮົາ ມັນຈຳເປັນເດ້ ນອນໃສມັນກໍຢູ່ໄດ້ເນາະ. ເອົາ ຈັ່ງໃດກໍດຽວ ຈັ່ງໃດກໍເຂົ້າໄປຫາທາງອັນນ່ານ້ອງເພິ່ນກ່ອນ ຈັກແມ່ນຄົນໃດນ້ອງກ່ອນນີ້ກໍໄດ້ ບ່າວບຸນກໍຍັງບໍ່ໄດ້ອັນນ່າ ເຂົ້າໄປຫາຕົວຈິງເພິ່ນຈັກເທື່ອພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຈັ່ງໃດກໍເຂົ້າໄປພົບພໍ້ທາງນ້ອງຂວັນນຳກັນເນາະ ຖາມເບິ່ງເນາະ ວິຖີຊີວິດຂອງລາວປະຈຳວັນເຮັດຫຍັງແດ່ພີ່ນ້ອງເອີຍເນາະ ຫາຫຍັງໄປຄ້າໄປຂາຍພີ່ນ້ອງເອີຍ. ຖືວ່າມີໜອງສະ ໜອງປູ ໜອງປາຢູ່ເດ້ພີ່ນ້ອງເອີຍເນາະ. ລ້ຽງເປັດລ້ຽງໄກ່ຢູ່ ຄືໆຢູ່ດອກພີ່ນ້ອງເອີຍເນາະ. ໄປຊະ ຈັ່ງໃດກໍດຽວເຂົ້າໄປຫານ້ອງເພິ່ນນຳກັນພີ່ນ້ອງເອີຍ. ໄປພີ່ນ້ອງເອີຍ ເຂົ້າໄປເບິ່ງກ່ອນເປັນຈັ່ງໃດ. ໂອ້ຍເນາະ ໂອ້ ຂ້າງໃນລາວກໍກວ້າງຂວາງຄັກເນາະ. ໂອ້ ມີຫ່ານພີ່ນ້ອງເອີຍ ຮ້ອງອາກໆຢູ່ນີ້. ຮະ ມັນກັດບໍ່ເຮີ້ຍ? ວ່າດອກເຮີ້ຍ ຫ່ານ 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 ມື້ນີ້ເລກຫ່ານເດ້ມື້ນີ້ນະ ເລກອອກແລ້ວມື້ນີ້ເນາະ. ຄັນວ່າເລກຊິອອກກັດບໍ່ບຸນເລີຍ. ໂອ້ ມີແຕ່ຂ້ອຍຊິຕົ້ມແຫຼະ. ປ້າ ໂຕໄມ້ຍັງຍາວແທ້ນີ້ ຈັກແມັດເຮີ້ຍນີ້ ຮອດບໍ່ 15 ແມັດ? 13 14 ນີ້ແຫຼະ. ໂອ້ ຂີ້ດື້ເດ້ຕິ. ໂອ້ ທົດລອງໄດ້ຄວາມແຂງແກ່ງເນາະ. ຄັກອີ່ຫຼີນີ້ ຍາວອີ່ຫຼີ. ໂອ້ຍ ເພິ່ນເອົາໄມ້ໄວ້ໃສຄັກແທ້ນີ້ບໍ່? ໄມ້ກຸງນີ້ເນາະ ໄມ້ກຸງ. ໄມ້ກຸງກະກຸງ. ອ້າວ ບໍ່ເຊື່ອຖາມເພິ່ນ. ໃສ ນີ້ຄືໄມ້ຍາວ ຄົນໃດ? ນ້ອງຂວັນນີ້ ອັນອຸ້ມລູກນ້ອຍຫັ້ນບໍ່? ວ່າມີລູກນ້ອຍແຫຼະ. ສະບາຍດີ ສະບາຍດີລະ. ໂອ້ຍເນາະ ຫຼາຍຄົນເດີ. ເຮີ້ຍ ມາເຫັນໃນຄລິບຄືວ່າທັນໄດ້ມີລູກ. ຮະ? ລູກໝູ່ ບໍ່? ໂດຍ. ຢ້ານວ່າມາມື້ນີ້ມີລູກແຫຼະເນາະ. ໂອ້ຍ ໂອ້ຍ ເກືອບແມ່ນຕິ່ມຕາເຮີ້ຍເນາະ ແຫຼມຊ່ຳນະ. ໂອ້ຍເນາະ ພາກັນນັ່ງຢູ່ນີ້ວ່າຕິ. ໂດຍ. ໃຫ້ລູກຄົນໃດນະ? ລູກຜູ້ນັ້ນບໍ່? ໂດຍ. ໄຫ້ແຫຼະ ນັ້ນແຫຼະ ບໍ່ແມ່ນແມ່ເນາະ ລາວໄຫ້. ຫາກະຕື່ນແຕ່ນອນ ຫາກະຕື່ນແຕ່ນອນ. ໂດຍ. ເອົາກິນນົມ. ເຮືອນລາວຢູ່ໃສຊະນີ້ນະ? ເຮືອນຢູ່ທາງຂຶ້ນ ທາງຂຶ້ນນີ້ ມີກົກມ່ວງຄັນອັນນີ້. ບໍ່? ໂດຍ. ລາວມາຫຼິ້ນ. ໂດຍ ມາຫຼິ້ນນຳນ້ອງ. ນ້ອງ ມາແລ້ວ ກໍຫຼິ້ນນຳເພິ່ນສາມມື້ແລ້ວ. ບໍ່? ເພິ່ນວ່າເພິ່ນເຫງົາ ເພິ່ນກໍເລີຍລົງມາຫຼິ້ນ. ເອົາ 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 ໜີບແດ່ລະເນາະ. ໂດຍ ເຈົ້ານີ້ບໍ່ນ້ອງຂວັນນະ? ໂດຍ. ອັນນ້ອງຫຍັງຊັ້ນນະ? ນ້ອງອ້ອ. ອ້ອຂວັນ. ໂດຍ. ເອົາ ເອົາເນາະ. ອັນນີ້ຫຍັງ ຄອກຫຍັງນີ້? ຄອກເຂົ້າ. ຄອກເຂົ້າ. ໂດຍ. ເຂົ້າໄວ້ຢູ່ນີ້ເລີຍເນາະ. ໂດຍ. ຫຼາຍບໍ່? 10 ປາຍສອບ. ເບິດເທົ່ານີ້? ໂດຍ. ເຮັດນາເຈົ້າເຮັດຢູ່ບ່ອນໃດລະ? ນາຢູ່ໃກ້ແຄມເຊ. ອັນນີ້ເດ້ຂອງໃຜຊະ? ຂອງເຂົາເຈົ້າ. ອັນນີ້ເປັນ ມີແຕ່ເທົ່ານີ້ບໍ່? ໂດຍ. ມີແຕ່ອັນແຖວອັນບໍລິເວນອັນຮົ້ວນີ້? ໂດຍ. ຕາຂ້າຄັນໜອງຄັນນີ້ແຫຼະ ໄປຫາກົກງິ້ວຫັ້ນ. ອັນຜັກສວນອັນນັ້ນ ອັນມີຜັກນະ ບໍ່ແມ່ນຂອງເຈົ້າບໍ່? ບໍ່ແມ່ນ. ອໍ ແຕ່ຜັກເດ້ ຜັກເຈົ້າບໍ່? ຜັກມີຜັກນ້ອງ ມີຜັກເຂົາເຈົ້ານະກໍໄດ້. ຜັກແມ່ເຖົ້າ. ຜັກແມ່ເຖົ້າ. ໂດຍ. ເອົາເນາະ ຕອນນີ້ນະຢູ່ກັນສອງຄົນບໍ່? ໂດຍ. ສອງຄົນເອື້ອຍນ້ອງ. ໂດຍ ໂດຍ. ເປັນຈັ່ງໃດຄືໄດ້ຢູ່ກັນສອງຄົນ? ພໍ່ແມ່ໄປຫາເງິນ. ໄປຫາເງິນ? ໂດຍ. ໄປແຕ່ດົນລະ? ໄປໄດ້ເດືອນປາຍແລ້ວ. ຕອນຄ່ຳຕອນຄືນເຈົ້ານອນກັບໃຜຊະນີ້ນະ? ນອນກັບນ້ອງສອງຄົນ. ໂທ້ ມັນບໍ່ຄິດຢ້ານບໍ່? ຄິດຢ້ານຢູ່. ຫຶ? ຄິດຢ້ານຢູ່. ຄິດຢ້ານຢູ່. ໂດຍ. ເນາະ ມັນກໍຫວາດສຽວເດ້ເນາະ. ໂດຍ. ຢ້ານຫຍັງທີ່ສຸດອະ? ຢ້ານຄົນ. ຄິດວ່າຢ້ານຜີນະ? ບໍ່ຢ້ານຜີ. ຄັນວ່າຄິດວ່າຢ້ານຜີນີ້ຄິດຜິດເດີ. ໂດຍ. ເນາະ ມັນຕ້ອງຢ້ານຄົນແລ້ວມາກກວ່າເນາະ. ໂດຍ. ແບບເຮືອນກໍຢູ່ຫຼັງບ້ານນີ້ ກໍເລີຍຢ້ານ ມັນແບບເຮືອນກໍໃກ້ແຄມທາງນຳ ແຄມທາງແດ່ເນາະ. ໂດຍ. ຕົວນີ້ນະຕົວຢ້ານ. ໂດຍ ມັນກໍເຄີຍມີຢູ່ບໍ່ ແບບວ່າຄົນມາຫຍອກມາຫຍັງນີ້? ບໍ່ເຄີຍ. ຍັງຢູ່ບໍ່? ໂດຍ. ຢ້ານວ່າມີແບບວ່າ ມີແຕ່ຄົນກາຍທາງ ມີຄົນກາຍທາງຢູ່. ໂດຍ. ແບບຄົນມາອັນເອີ້ນມານີ້ກໍບໍ່ມີ ແຕ່ກະຢ້ານເຜື່ອໄວ້ ແຕ່ເຮົາກໍຄິດເນາະ. ໂດຍ. ເປັນໃຜກໍຄິດຄືກັນເດ້ເນາະ. ແຕ່ວ່າມັນເຮັດໄດ້ຈຳເປັນເນາະ. ໂດຍ. ບໍ່ນອນກໍບໍ່ໄດ້. ໂດຍ. ໂດຍ ພາກັນຢູ່ໃນນີ້ ພາກັນເຮັດຫຍັງຈະລະແຕ່ລະມື້? ໜຶ້ງເຂົ້າ ເກືອເປັດ ຫົດຜັກ ແຕ່ຍາມແລງຍາມເຊົ້າກໍຄືກັນ. ເກືອໝາ. ບໍ່ໄດ້ໄປຫາອັນນີ້ບໍ່ ຂອງຄ້າຂອງຂາຍບໍ່? ໄປ ມື້ນີ້ກໍໄປມາແລ້ວ. ຂາຍແລ້ວ? ຂາຍແລ້ວ. ໄດ້ຫຍັງຂາຍມື້ນີ້? ຂາຍໄຂ່ມົດແດງ. ຂາຍໄຂ່ມົດແດງ. ໂດຍ. ໄດ້ຈັກພັນ? ມື້ນີ້ໄດ້ 20 ພັນ. ແຕ່ແມ່ບຸນມາເອົາໃຫ້ 50. ບໍ່ທັນໄດ້ອອກໄປຂາຍຊ້ຳ. ໂດຍ. ແຕ່ວ່າມາພົບພໍ້ໄຂ່ມົດແດງພໍດີ. ໂດຍ. ທັນໄດ້ອອກໄປຂາຍ. ເພິ່ນໄປລັດນ້ອງຢູ່ທາງ ຢູ່ພຸ້ນແຫຼະ ຢູ່ທາງ ນ້ອງມາແຕ່ປ່າ. ໂອ້ ເຈົ້າມາແຕ່ປ່າ ທັນໄດ້ຮອດຊ້ຳ. ໂດຍ. ມາພໍ້ລະຫວ່າງລາວໄປຫາໄຂ່ມົດແດງພໍດີເນາະ. ໂດຍ. ເພິ່ນໂທຫານ້ອງເດ້ ນ້ອງກໍເລີຍມາ. ໂດຍ. ໄຂ່ມົດແດງເນາະ ແຊບເດ້ ໂດຍ ຍາມນີ້ ຍັງບໍ່ໄດ້ກິນໄດ້ປີນີ້ເນາະ. ໂດຍ. ຄືໂຕນ້ອຍແທ້ອີ່ຫຼ້າ ຈັກປີແລ້ວນີ້? 17 ປີ. ເວົ້າແທ້? ໂດຍ. 17 ປີດີບໍ່? ໂດຍ. ເຈົ້າເດ້ລະ? 13. 13 ປີ. ໂດຍ. ມັນໄຄຢູ່ນະ 13 ນີ້ 17 ນີ້ຕິເນາະ. ເອີ ຂ້ອຍຍັງບໍ່ເຊື່ອ. ເອີ ປົກກະຕິ 14 15 ນີ້ກໍຍັງໃຫຍ່ກວ່ານີ້ເນາະ. ໂດຍ. ແຕ່ນ້ອງເປັນຄົນນ້ອຍຄືແມ່. ໂອ້ ນ້ອງ ແບບ ກະ ນ້ອງ ອັນ ແມ່ນ້ອງກະເອົາຜົວແຕ່ນ້ອຍ ກະສ່ຳນ້ອງນີ້ແຫຼະ ແມ່ໃຫຍ່ນ້ອງເວົ້າຫັ້ນນະ. ແມ່ນ້ອງເອົາຜົວແຕ່ 15 ປີ. ແຕ່ວ່າເຈົ້ານະ 17 ປີກັນ ໂຕນ້ອຍຄືກັນກັບແມ່. ໂດຍ. ແຕ່ພໍ່ໄດ້ໂຕໃຫຍ່ຢູ່ບໍ່? ບໍ່ໃຫຍ່ປານໃດ. ສ່ຳນີ້ບໍ່? ສ່ຳບ່າວໄລນີ້ບໍ່? ໂດຍ. ເຕ້ຍສ່ຳບ່າວໄລນີ້ບໍ່? ສູງໜ້ອຍໜຶ່ງ. ເອີ ສູງກວ່າ ໄຄຢູ່ຊະ. ເອີ ໄຄຄືກັນ. 60 ໜຶ່ງແລ້ວນະ ແມັດ 60. ບໍ່ຮອດ. ບໍ່ຮອດບໍ່? ບໍ່ຮອດ. ເຮີ້ຍ ໂອ້ຍ ອຸດສ່າເວົ້າຫຼາຍປານນີ້ຍັງບໍ່ຮອດຢູ່. ມັນບໍ່ຮອດເນາະ ເຮັດໄດ້. ເອົ້າ ບ່າວກໍມາມື້ແລກກໍມີຫຍັງໄດ້ ມີແຕ່ໝາກສົ້ມເດີ ມາຕ້ອນເດີ. ໂດຍ ຂອບໃຈເດີ. ເອົາ ເອົາເນາະ ປັນກັນກິນເນາະ. ອັນນີ້ໃຜຊະນີ້ນະ? ໝູ່ລຸ້ນດຽວກັນ. ລຸ້ນດຽວກັນ. ໂດຍ. ລາວຄືບໍ່ປາກ? ເພິ່ນເປັນໃບ້. ອໍ ລາວເວົ້າບໍ່ໄດ້. ໂດຍ. ໝູ່ລຸ້ນດຽວກັນ. ເອື້ອຍຜູ້ນີ້. ອໍ ເອື້ອຍຜູ້ນີ້ອີກ. ໂດຍ. ກໍເປັນໃບ້ເນາະ. ໂດຍ. ປາກບໍ່ໄດ້. ນ້າສາວກໍເປັນເປ້ຍ. ໂດຍ. ໄປບໍ່ໄດ້ ໄປບໍ່ເປັນ. ອັນນີ້ນີ້ ພາກັນຢູ່ນີ້ຈັກປີແລ້ວຫຼ້ານີ້ນະ? ຫຼາຍປີແລ້ວ. ແຕ່ອັນແບບ ອັນຢູ່ໃນບ້ານ ກໍໂຕໃນບ້ານອີ່ຫຼີບໍ່ໄດ້ມີບໍ່? ບໍ່ມີ. ມີແຕ່ອັນແບບນີ້? ໂດຍ ມີແຕ່ເຮືອນແບບນີ້ແຫຼະ ເຮືອນນ້ອງແຫຼະ. ເຮືອນ ເຮືອນກໍວ່າໄດ້ ແບບ ແມ່ນແລ້ວ ນາກໍວ່າໄດ້. ເຮືອນກໍວ່າໄດ້ ໂດຍ ນາກໍວ່າໄດ້ ອັນດຽວກັນ. ໂດຍ. ແຕ່ວ່າອັນນັ້ນເສົາວ່າຊິປຸກໃໝ່ບໍ່? ໂດຍ. ຈັກຕົ້ນນະ? 15. ເວົ້າງ່າຍເພິ່ນມີອຸປະກອນແລ້ວນີ້ເນາະ. ໂດຍ. ແຕ່ວ່າຫາກໍໄດ້ແຕ່ຊ່ຳນີ້ບໍ່? ໂດຍ ໄດ້ແຕ່ສອງຢ່າງນີ້ແຫຼະ. ແຕ່ວ່າໄມ້ລາວນີ້ງາມເນາະ ຍອມຮັບໄດ້ວ່າງາມຄັກ. ແຖວນີ້ໄມ້ ສົງໄສໄມ້ກຸງຍາວນະແຖວນີ້. ອັນນີ້ເລື່ອຍເອງບໍ່ ຫຼືວ່າຊື້? ຊື້. ຊື້ໄວ້ເນາະ. ໂດຍ. ເປັນພວກຄືເດ້ນີ້ເນາະ. ໂດຍ. ພວກຄື ແຕ່ຍາວຄັກ ປະມານ 10 ປາຍແມັດ. ຫາຍາກເດ້ໄມ້ທີ່ຍາວຊີ້ເນາະ. ໂດຍ. ບໍ່ມີລະ ງາມຄັກ. ຢູ່ສອງຄົນຕິແຕ່ລະມື້ເນາະ. ໂດຍ. ຄືເຈົ້າກໍກ້າຢູ່ເນາະ ຄືເປັນໃດຄືບໍ່ໄປນຳພໍ່ນຳແມ່? ຢາກໄປຢູ່ ແຕ່ຜູ້ນີ້ກໍຍັງຮຽນ ນ້ອງກໍຢູ່ເຝົ້າເຮືອນ ແມ່ບໍ່ໃຫ້ໄປນຳ. ໂດຍ. ນ້ຳໃນກໍມີໃຊ້ຢູ່ເນາະ? ໂດຍ ມີໃຊ້ຢູ່. ຟືນໄຟ? ໄຟກະຂໍຕໍ່ນຳເພິ່ນມາ. ເອົາ ບໍ່ໄດ້ແມ່ນໄຟເຂົ້າເອງບໍ່? ບໍ່ມີ ຍັງບໍ່ທັນມີເທື່ອ. ໂດຍ. ໂຊນນີ້ເປັນອີ່ຫຍັງ ໝ່ອງນອນບໍ່ນີ້ນະ? ເປັນເຮືອນ. ຮະ? ບໍ່ ໂດຍ ບ່ອນນອນນ້ອງເອງ. ບໍ່ ພາລາບ່າວໄປເບິ່ງໄດ້ບໍ່? ໂດຍ ໄດ້. ຂໍເບິ່ງເດີພີ່ນ້ອງເອີຍເນາະ. ບຸກຂຶ້ນເບິ່ງເຮືອນລາວກ່ອນ. ອັນນີ້ກະມັນຊິຫັກທັບແລ້ວເດ້ນີ້ເນາະ. ລັກເຂົ້າລາວກ່ອນ. ໂອ້ ເຂົ້າລາວຍັງຫຼາຍຢູ່ເດ້ພີ່ນ້ອງເອີຍ. ຮຽບຮ້ອຍເຂົ້າໂລດບາດນີ້ ກະເຈ. ໂອ້ ເບິ່ງ ໂອ້ ເບິ່ງສະພາບເຮືອນຊານລາວກ່ອນພີ່ນ້ອງເອີຍເນາະ. ອຸ້ຍ ກະພາກອ່ອນໂລດນີ້. ໂດຍ. ນ້ຳໜັກຫຼາຍເນາະ. ໂດຍ. ໂອ້ ແລ້ວບ່ອນນີ້ໃຜຊິນອນນີ້? ນ້ອງສາວ. ເອົ້າ ຄືນອນແຍກກັນ? ໂດຍ. ມັນມີສັນຍານຢູ່ນີ້ ບໍ່ ນັ້ນບໍ່ມີສັນຍານ. ໂອ້ ເລືອກໝ່ອງນອນມີສັນຍານ. ໂດຍ. ໂອ້ ໝ່ອງນີ້ໝ່ອງເອື້ອຍນອນ. ໂດຍ. ກຶ້ງປຶ້ງຢູ່ໝ່ອງນອນກໍໄດ້. ຄືນອນແບບໂລ່ງຄັກແທ້. ໂດຍ. ເນາະ ມັນກະບໍ່ນັ້ນປານໃດໄດ໋ ຢູ່ກັນສອງຄົນເນາະ. ແບບວ່າຍາມປິດໄຟປິດຫຍັງແລ້ວມືດນີ້ກະແນມນັ້ນກະຄິດຢ້ານຢູ່ເດ້ເນາະ. ໂດຍ. ຈັກຄົນຈະມາດຶງຈອງຍາມໃດ? ເດືອນແຈ້ງນະຢ້ານ ແຕ່ວ່າເດືອນມືດນະບໍ່ຢ້ານປານໃດ. ເດືອນມືດນະບໍ່ຢ້ານ? ໂດຍ. ແບບມັນອັນນັ້ນເດ້ ແບບ ມັນແນມເຫັນບໍ່ເດືອນແຈ້ງນະ? ໂດຍ ມັນແນມເຫັນ. ອໍ. ຖ້າເດືອນມືດນະ ໄຄແນ່ແບບມັນບໍ່ເຫັນ ແລ້ວກະແບບໝາກະເຫົ່ານຳ ແລ້ວກະຮູ້ເມື່ອມາກະລຸກສ່ອງເບິ່ງ. ສ່ອງໃນນີ້ແຫຼະ ບໍ່ກ້າລົງໄປເບິ່ງຢູ່ຕາລ່າງ ຢ້ານ. ໂດຍ. ເວົ້າງ່າຍ ຖ້າວ່າມີອີ່ຫຍັງແບບວ່າຜູ້ໃດຢາກມາ ອັນແບບເວົ້າສົມມຸດອັນນີ້ພີ່ນ້ອງເນາະ ແບບວ່າບໍ່ພື້ນຮ້າຍເນາະ ຜູ້ທີ່ວ່າເພິ່ນເມົາຫືດເມົາຢາຫັ້ນນະເນາະ ດຶງອັນນັ້ນກະອ້າວແລ້ວເນາະ. ໂດຍ. ເພາະວ່າມັນບໍ່ໄດ້ມີຫຍັງເດ້ນະ ບໍ່ໄດ້ເປັນອັນນັ້ນຊ້ຳ ຄິດວ່າບໍ່ໄດ້ແມ່ນບ່ອນນອນໄດ໋ບ່ອນນີ້ນະ. ໂດຍ. ຄິດວ່າໄວ້ສິ່ງໄວ້ຂອງຊື່ໆ. ປົກກະຕິນີ້ພໍ່ກັບແມ່ນອນນີ້ບໍ່? ພໍ່ກັບແມ່ນອນຫັ້ນ ແລ້ວກະນ້ອງກະນອນກັບນ້ອງສາວຢູ່ນີ້. ພໍ່ກັບແມ່ກັບນ້ອງຊາຍນອນຫັ້ນ. ພໍ່ແມ່ບໍ່ຢູ່ກໍເລີຍໄປນອນຢູ່ພຸ້ນ ມັນໜາວ. ປົກກະຕິຈັກຄົນພາກັນຢູ່ນີ້ນະ? ຫ້າຄົນ. ຫ້າຄົນ ຄອບຄົວຂອງນ້ອງມີຫ້າຄົນ ນ້ອງມີນ້ອງສອງຄົນ. ອັນນີ້ນ້ອງຄົນທີສອງ? ໂດຍ. ນ້ອງຜູ້ຫຼ້າໄປນຳແມ່. ຜູ້ຫຼ້ານະຜູ້ຊາຍບໍ່? ໂດຍ. ໂດຍ. ເນາະ. ະ ມອງສະພາບຢູ່ນອນກັນສອງຄົນ ມັນກະເປັນຕາຢ້ານຢູ່ໄດ໋ເນາະ. ໂດຍ ແຄມທາງ ແຕ່ມັນກະຈຳເປັນເນາະຫຼ້າເນາະ. ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍ ຄວາມຈົນຄືວ່າແຫຼະເນາະ ມັນບໍ່ເຂົ້າໃຜອອກໃຜ. ເອົາໄປ ຮ້ອນເນາະບາດນີ້. ໂດຍ. ມື້ນີ້ບໍ່ຄ່ອຍມີລົມປານໃດເນາະ. ໂດຍ. ອຸ້ຍ ໜັກບໍ່ໄຫຼນະນີ້ ໂຄດເຕ້ຍກະເຖິງຢູ່ເດ້ເນາະ ເຫັນວ່າລະເຕ້ຍກະໄດ້ ຕຳຕຶ້ມໂລດ. ອັນນີ້ບໍ່ປະຕູລັອກ? ໂດຍ. ລັອກນີ້ໄດ້ນີ້. ທາງໃນມີລັອກບໍ່ຊະ? ໂດຍ. ລັອກ. ເອີ ຄືບໍ່ເຫັນລັອກ? ນີ້ ໂອ້ ໃສ່ໂສ້ເອົາແບບນີ້. ນີ້ກຸນແຈ. ປ້ອນມືອອກມານີ້. ໂດຍ. ເວລາຊິລັອກກັນນະ. ໂດຍ. ເຮົາໄດ້ຊິລັອກໄດ້ ຈະປ້ອນມືອອກມານີ້ໄດ້ ມັນບໍ່ບາດເຈົ້າບໍ່? ບໍ່ ແບບລັອກ ຄັນລັອກກາງຄືນກໍລັອກທາງໃນ. ໂອ້ ຄັນລັອກຂ້າງນອກກໍລັອກ. ໂອ້ ກາງຄືນແຫຼະປ້ອນໂສ້ເຂົ້າໃນ. ໂດຍ ປ້ອນໂສ້ໂຕນີ້ເຂົ້າ. ແຕ່ຖ້າກາງເວັນນະ ປ້ອນໂສ້ໂຕນີ້ອອກມາ. ໂອ້ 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 ອັນນີ້ຄືລະບົບລັອກດ້ວຍໂສ້ ບໍ່ໄດ້ລັອກດ້ວຍອັນວ່າກອນປະຕູເນາະ. ໂດຍ. ອໍ ກະຖືວ່າໄດ້ຢູ່ໂຕນີ້ ເພື່ອຊິຕັດໂສ້ຂາດນະນະເນາະ ຖ້າວ່າມີຜູ້ບໍ່ຫວັງດີຫັ້ນນະ. ຜູ້ບໍ່ຫວັງດີ ມັນກໍມີອັນທາງເຂົ້າຢູ່ຫຼາຍປ່ອງ. ມັນຫຼາຍປ່ອງເນາະ. ໂດຍ. ເຂົາບໍ່ມາທາງນີ້ເນາະ. ເຂົ້າໄດ້ ໂດຍ. ມັນມາໄດ້ເບິດທາງນີ້ເນາະ. ໂດຍ. ຖ້າວ່າມັນມີຄົນແບບນັ້ນ ມັນດຶງໝ່ອງນີ້ກໍໄປໄດ້ເນາະ. ໂດຍ. ໂອ້ຍ ໂອ້ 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 ມັນບໍ່ປອດໄພປານໃດນະ ນະ ສຳລັບຜູ້ຍິງນະພີ່ນ້ອງເອີຍ. ຜູ້ຊາຍນີ້ອີກແບບໜຶ່ງໄດ໋ເນາະ. ໂດຍ. ນີ້ ມັນກໍບໍ່ມີໃຜຢາກຢູ່ແບບນີ້ດອກເນາະ. ແຕ່ວ່າອັນນັ້ນກໍຮົ່ວເດ້ເນາະ. ໂດຍ ຮົ່ວ ຖ້າຍາມຝົນຕົກກໍຮົ່ວ. ຂ້າງໃນກໍຮົ່ວຄືກັນ ນຳເທິງນີ້ກໍຍາມຝົນຕົກ. ໂດຍ ຫຼາຍປີແລ້ວເນາະ ຢູ່ນີ້ເນາະ. ໂດຍ ຫຼາຍປີແລ້ວ. ພາກັນຢູ່ຫ້າຄົນເນາະ. ພໍ່ກັບແມ່ໄປເຮັດວຽກຫຍັງເກາະ? ເກັບໝາກກາເຟ. ໄປສາມຄົນເນາະ. ໂດຍ. ແຕ່ວ່າເຈົ້ານັ້ນຢູ່ກັບນ້ອງ ນ້ອງຍັງຮຽນ ແລ້ວກໍອາໄສ ໂດຍ ເຈົ້າເຝົ້າເປັດເຝົ້າໄກ່ພ້ອມ. ໂດຍ. ແລ້ວມື້ໃດເພິ່ນຊິມາບັດນີ້? ບໍ່ຮູ້ ເກັບໝາກກາເຟແລ້ວ ເພິ່ນວ່າ ຖາມມື້ຄືນນີ້ເພິ່ນກໍຍັງວ່າ ບໍ່ຮູ້ຄືກັນ ເພິ່ນວ່າ. ຍັງບໍ່ມີກຳນົດ. ໂດຍ. ມີແຕ່ວ່າຟັງໄປເລື້ອຍໆເນາະ. ໂດຍ. ໂດຍ ໂດຍ. ໄປຊະ ລົງຕາລາງກ່ອນບາດນີ້ພີ່ນ້ອງ ເລາະເບິ່ງຊົງເບິ່ງເສົາແລ້ວກ່ອນ ໄປລະ. ໂດຍ. ເນາະ ລາວກໍສ້າງຫາຢູ່ໄດ໋ເນາະ ແຕ່ວ່າຍັງບໍ່ໄດ້ເນາະ ຍັງບໍ່ໄດ້ ບໍ່ມີ. ອຶບ ໂຕນັ້ນເສົານຳຕາລາງຊິປຸກຫຍັງຊັ້ນລະ? ວ່າຊິອັນປຸກເຮັດເລົ້າ ແຕ່ບໍ່ມີເງິນເຮັດ ແລ້ວກໍເລີຍບໍ່ທັນໄດ້ເຮັດ. ເພາະມັນບໍ່ມີເລົ້າເຂົ້າເນາະ. ໂດຍ. ເຂົ້າກໍໄວ້ເປັນເປົາເລີຍ. ໂດຍ. ເບິ່ງມັນບໍ່ໄດ້ຄືໝ່ອງນອນເລີຍເນາະ ເບິ່ງນີ້ ບໍ່ໄດ້ຄິດວ່າຊິເປັນໝ່ອງນອນແນວນັ້ນນີ້ ຄຳວ່າຄືນັ້ນກັນນະ. ເອີຍ ເອີຍ ນະ ຢູ່ບໍ່ນະ? ໂອ້ ພີ່ນ້ອງເອີຍນະ ເອົາໄມ້ນີ້ຕັ້ງໄວ້ຊື່. ເອົານ້ອງນັ່ງເອົາ ເນາະ. ເອົາມັນນັ່ງ ເອົາມັນນອນບໍ່ຢູ່. ນັ່ງລະເດ້ນີ້ນະ. ແຖວນີ້ນະເດີ່ນແມ່ນໝົດເລີຍເນາະ. ໂດຍ. ຄັກຢູ່ໃດ໋ ສະຖານທີ່ເພິ່ນລ້ຽງເປັດລ້ຽງໄກ່ເນາະ. ໂດຍ. ເສົານີ້ຊື້ແຕ່ເຫິງແລ້ວບໍ່ອີ່ລະ? ໂດຍ ໄດ້ 2 ປີປາຍແລ້ວ. 2 ປີແລ້ວນີ້ນະ? ໂດຍ. ປາໂດ ເສົາ 5 ແມັດບໍ່ນີ້ ຄື 4 ແມັດບໍ່? ບໍ່ຮູ້. ບໍ່ໄລ່ຈະວ່າຈັກແມັດ? 4 ແມັດ 50. 4 ແມັດ 50 ເນາະ ເນາະ. ເສົາລາວຈົນຂຶ້ນລາພີ່ນ້ອງເອີຍ. ຫາກແຕ່ວ່າປະໄວ້ເຫິງມັນແຂງແດ່ເນາະ ເສົານີ້ແມ່ນບໍ່? ຈັ່ງວ່າແລ້ວ ປະຫຼາຍໂພດກໍຜຸຄືກັນເນາະ. ແມ່ນບໍ່ເອີຍ? ໂຢ ເຫັນວ່າອັນ ເຫັນວ່າລາວຂີ້ແກງໄປ. ງາມເສົາລາວນີ້ເນາະ. ອັນນີ້ໄມ້ຫຍັງສະຫຼະ? ມາພີ້. ໄມ້ອັນເຮືອນຄືກັນ. ອັນນີ້ນະ? ໂດຍ. ອັນນີ້ກໍຊື້ໄວ້ແລ້ວເນາະ? ໂດຍ. ນີ້ ລາວຫັດໄວ້ ເວົ້າງ່າຍລາວກໍຫາຕຽມຊິເຮັດຢູ່ນີ້ເນາະ. ໂດຍ. ແຕ່ຍັງບໍ່ມີເງິນຊິໄດ້ມ້າງໄດ້ເຮັດ ລາວກໍໄດ້ ເງິນບໍ່ພຽງພໍ. ໝ່ອງນີ້ສົງໄສຄືຊິໝ່ອງປູກມັນຕົ້ນນີ້ເນາະ. ປູກອັນໝາກແຕງ. ປີນີ້ບໍ່ໄດ້ປູກບໍ່? ປີນີ້ບໍ່ໄດ້ປູກ ແມ່ບໍ່ຢູ່ ແລ້ວກໍບໍ່ມີຜູ້ຄົວຊ່ອຍ ແບບນີ້ຫັ້ນນະ. ຢູ່ສອງຄົນກັບນ້ອງກະຄົວໝາກແຕງບໍ່ກຸ້ມ. ປູກຂາຍບໍ່? ໂດຍ ປູກຂາຍ. ປົກກະຕິປູກຂາຍເນາະ. ໂດຍ. ຍາມອັນວ່າດຳນາກໍມານອນຢູ່ນີ້ບໍ່? ໂດຍ ນອນຢູ່ນີ້ຕະຫຼອດແລ້ງຕະຫຼອດປີເລີຍ. ໄກເຕີບບໍ່? ໂດຍ ໄກ. ໃຊ້ທາງໃດເຊ? ທາງນີ້ກໍແມ່ນ ໂດຍ. ເວົ້າງ່າຍ ທ່ຽວເອົາມານອນນີ້. ໂດຍ. ເວົ້າງ່າຍ ນາເຮືອນອັນດຽວ ໝ່ອງດຽວ. ໂດຍ. ບາງທີກະນ້ອງນອນນານຳເຂົາແມ່ໃຫຍ່ ແລ້ວກະພໍ່ແມ່ກະເຂົ້າມານອນບ້ານ. ບາງເທື່ອເຮົາຂີ້ຄ້ານມານີ້ເນາະ ມັນເມື່ອຍເນາະ. ໂດຍ. ບໍ່ໄຫວແລ້ວ ມັນເມື່ອຍພີ່ນ້ອງເອີຍ. ໂດຍ. ເຮົາກໍຈຳເປັນຕ້ອງມານີ້ແຫຼະ ອັນນອນນຳ. ໂດຍ. ແຕ່ວ່າຄັກຢູ່ເດ້ ເດີ່ນເຮົາກວ້າງດີເນາະ ໝ່ອງອັນນ່າປູກ ນ້ຳນີ້ມັນກຸ້ມອັນນ່າຮອດໃສລະ? ຖ້ານ້າສາວບໍ່ປູກສາລີກະກຸ້ມຮອດອັນຍາມເດືອນ 6 ເດືອນ 7. ຄັນວ່າເຮົາປູກເຮົາດູດເອົາຊີ້ນະບໍ່ຮອດເນາະ. ໂດຍ ບໍ່ຮອດ. ເດືອນ 4 ເດືອນ 5 ກໍໝົດແລ້ວ. ລ້ຽງປາຢູ່ບໍ່? ລ້ຽງ. ໃຫຍ່ແລ້ວບໍ່? ໃຫຍ່ແລ້ວ. ໂດຍ ມີປູປານານ້ຳກິນເນາະ. ໂດຍ. ນີ້ກໍປູກຜັກປູກຫຍ້າພໍໄດ້ກິນຢູ່ເນາະ. ໂດຍ. ມື້ນີ້ກໍໄປແຍ່ໄຂ່ມົດແດງວ່າຕິ? ໂດຍ. ໄປຊຸມື້ເນາະ ບາງເທື່ອກໍ ໂດຍ ໄປຄູ່ມື້. ຖ້າບໍ່ແມ່ນຍາມມົດແດງນີ້ຫາຫຍັງ? ຫາແນວໃໝ່ໄປເລື້ອຍໆ. ອອກໄປຂາຍຢູ່ນີ້ບໍ່? ໂດຍ ເດີນທາງໂຄ້ງມີກົກສຳຊານີ້. ໂດຍ ຂາຍເບິດແລ້ວເຂົ້າມາເນາະ. ໂດຍ. ເນາະ ບ່າວບຸນກໍມາມື້ແລກພີ່ນ້ອງເອີຍເນາະ ມາຫາທາງນ້ອງຂວັນເພິ່ນ. ເຫັນແຕ່ອັນທີມງານເຮົາມາເນາະ ບ່າວມາມື້ແລກ. ໂດຍ. ເນາະ ໂຕນ້ອຍພີ່ນ້ອງເອີຍ ສົງໄສກິນເຂົ້າໜ້ອຍເນາະ. ໂດຍ. ກິນຫຼາຍຢູ່ບໍ່ແຕ່ລະມື້ນະ? ກິນຫຼາຍຢູ່ ແຕ່ກະໄດ້ແຕ່ສ່ຳນີ້ ໂຕກະສ່ຳນີ້ຄືເກົ່າ. ຄົນກະດູກນ້ອຍເນາະ. ໂດຍ. ຄົນໂຕນ້ອຍ. ໂດຍ. ຈັກວ່າຊິເບິດເທົ່ານີ້ຈ້ຳຈັກ. ເອົ້າ ຄຳຄົນຫຸ່ນນ້ອຍຢ້ານເບິດເທົ່ານີ້ເລີຍແຫຼະ. ໂດຍ. ຄຳວ່າຊິຕຸ້ຍຈັກພຸ້ນແຫຼະ ເຖົ້າລາວມີຄອບຄົວແລ້ວ ບາງເທື່ອລາວມີແບບວ່າຜູ້ອັນນັ້ນຫາຢູ່ຫາກິນຊ່ອຍເດ້ເນາະ. ໂດຍ. ຕອນນີ້ຍັງບໍ່ມີຜູ້ຫາຢູ່ຫາກິນເລີຍ. ໂດຍ. ໂອ້ຍເນາະ ຢູ່ກັນສອງຄົນພີ່ນ້ອງ ມັນກະນີ້ຢູ່ພີ່ນ້ອງເອີຍເນາະ. ບໍ່ໄດ້ໄຫ້ຄິດຮອດພໍ່ຄິດຮອດແມ່ບໍ່? ບໍ່. ຫື? ບໍ່ໄດ້ໄຫ້. ຢ້ານວ່າເນາະ ໄປດົນຄິດຮອດພໍ່ຄິດຮອດແມ່ເດ້. ເຈົ້າເຄີຍໄປເຮັດວຽກຢູ່ໃສຢູ່ບໍ່ຊະລະ? ເຄີຍໄປວຽງເທື່ອໜຶ່ງ ແລ້ວກະໄປໄທນຳແມ່ ໄປ ກ່ອນຊິໄປນຳແມ່ກະຢາກໄດ້ເຮືອນນີ້ແຫຼະ. ໄປກະໄດ້ບໍ່ດົນ ໄດ້ແຕ່ເສົາກັບໄມ້ແລ້ວກະມາ. ໂອ້ ເຄີຍໄປໄທພຸ້ນ? ໂດຍ. ອໍ ເວົ້າງ່າຍ ພໍ່ກັບແມ່ນີ້ເຄີຍໄປເຮັດວຽກຢູ່ໄທ? ໂດຍ ເຄີຍໄປເທື່ອໜຶ່ງ. ໄປກັບເບິດຄອບຄົວເລີຍ? ໂດຍ. ໄດ້ແຕ່ເສົານີ້? ໂດຍ. ອັນໄປໄທນະ? ໂດຍ. ອັນນີ້ໄມ້ ອັນນີ້ຢ້ານຕັ້ງແຕ່ຊ່ວງເດືອນ 5 ເດືອນ 6 ພຸ້ນຈັກ. ໂດຍ. ແຕ່ໂຕນັ້ນນະ ໃໝ່ໆນີ້ໂຕນັ້ນເນາະ. ໂດຍ. ຫາກະຊື້ໂຕນັ້ນເນາະ. ໂດຍ. ແຕ່ວ່າໂຕນັ້ນນະຊິເບິດຫຼາຍລ້ານຢູ່ໂຕນັ້ນ ໄມ້ມັນງາມເນາະ. ໄມ້ງາມ ໄມ້ຍາວຈ້ຳ. ໂດຍ. ຈັກແລ້ວໄມ້ຢູ່ພີ້ຊິຖືກກວ່າຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ແພງຄືກັນ. ແພງຄືກັນບໍ່? ໂດຍ. ເພາະໄມ້ຊື້ແຕ່ລະເທື່ອກໍມີແຕ່ 17 18 ລ້ານພີ່ນ້ອງເອີຍ. ອັນນັ້ນຄືຂະໜາດນ້ອຍເດ້. ອັນນີ້ທາງອັນພໍ່ກັບແມ່ຕັ້ງໃຈໄວ້ວ່າຊິປຸກໃຫຍ່ຊ່ຳໃດນີ້ນະ? ຍັງບໍ່ຮູ້ ບໍ່ໄດ້ຖາມເພິ່ນ. ແຕ່ວ່າຕ້ອງໃຫຍ່ເຕີບເລີຍເນາະ. ໂດຍ. 15 ຕົ້ນແລ້ວ. 15 ຕົ້ນແລ້ວ ບັດນີ້ໄມ້ພ້ອມເນາະ. ໂດຍ. ຄວາມຍາວຂອງໄມ້ພ້ອມ ພວກຄືເນາະ ຊິໄດ້ຍາວຢູ່. ອະລັງການຢູ່. ອະລັງການຢູ່ ຄຳປຸກນີ້ຊິໃຫຍ່ອັນນີ້ນະ ແຕ່ວ່າກໍຍັງບໍ່ທັນໄດ້ເກີດເນາະ. ໂດຍ. ຖ້າມັນເກີດກໍ ໂອ້ ແລ້ວ ຫຼັງໃຫຍ່ຫຼັງໂຕໄດ້ແຫຼະນີ້ເນາະ ແຕ່ກໍຍັງຫາບໍ່ໄດ້ເນາະ ຈົນໄດ້ແຍກກັນຢູ່ເນາະ. ໂດຍ. ພໍ່ໄປທາງ ລູກໄປຢູ່ບ້ານ. ໂດຍ. ພໍ່ກັບແມ່ໄປສູ່ວຽກສູ່ງານເນາະ. ໂດຍ. ຈັ່ງໃດພີ່ນ້ອງເອີຍ ໃນນີ້ແຫຼະ ຄອບຄົວມັນບໍ່ສົມບູນ ກໍຄືເຮົາບໍ່ພຽງພໍເນາະ ຫາເງິນ ຕ້ອງຫາເງິນຫາຄຳ ໃຜຄືກັນເນາະ ບໍ່ແມ່ນ ໂດຍ ແຕ່ວ່າຜູ້ໜຶ່ງຜູ້ດຽວດອກ. ແລ້ວຟືນໄຟນີ້ເຮົາຕໍ່ນຳເພິ່ນ ຊິເຮົາເສຍບໍ່? ເສຍ. ເສຍເດືອນເທົ່າໃດ? ເດືອນ 50 ເດືອນ 60. ມັນເປັນບາງເດືອນ ຖ້າເດືອນໃດແພງກະເສຍແພງ ຖ້າເດືອນໃດຖືກກະເສຍຖືກຢູ່. ໂດຍ ເດືອນໃດຖືກກະເສຍຖືກ. ໂດຍ. ເນາະ ໄປ ຮ້ອນແດດແລ້ວບາດນີ້. ໂດຍ. ໄປຮົ່ມພຸ້ນແຫຼະພີ່ນ້ອງເອີຍ. ໃຊ້ເຈົ້າໜຶ້ງເຂົ້າໜຶ້ງນ້ຳໃຊ່ລະ? ໜຶ້ງເຂົ້າດອນພຸ້ນ. ເອົ້າ ຄືບໍ່ໄດ້ໜຶ້ງຢູ່ເທິງ? ບໍ່ ຢ້ານຊ່ວງນີ້ມັນອາກາດໜາວເດ້ ຢ້ານໄຟປິວໃສ່ເຮືອນ. ມັນລົມ. ໂດຍ ມັນລົມ. ນ້ຳກິນນີ້ຊື້ເອົາບໍ່? ບໍ່ ບໍ່ໄດ້ຊື້ ກິນນ້ຳສ້າງ. ໃຫ້ນ້ຳສ້າງອັນເຈົ້າຕັກ? ໄປຕັກຢູ່ອັນຫ້ວຍ. ໄກບໍ່? ໂດຍ. ອໍ. ພໍ່ແມ່ໄປຕັກມາໄວ້ໃຫ້. ອັນນີ້ບໍ່? ໂດຍ. ອັນຕັກມາໄວ້ຫັ້ນໃດ? ໂດຍ. ອໍ ເບິດແລ້ວ? ໂດຍ. ເບິດແລ້ວ ເຈົ້າໄປຕັກແລ້ວບັດນີ້? ໂດຍ. ອໍ ເອົາລົດອີໄຖມາໄປແກ່ເອົາ? ໂດຍ ໄປກັບຜູ້ໃຫຍ່ເພິ່ນ. ແບບເຂົາກໍໄປຕັກນ້ຳຫ້ວຍ ອັນນ້ຳສ້າງມາກິນຄືກັນ. ໂດຍ. ກໍໄປນຳເພິ່ນ ຂຶ້ນລົດໄຖນຳເພິ່ນ. ແຕ່ວ່າລົດໄຖເຈົ້າບໍ່ມີໃຜຂັບໄດ້ນີ້ເນາະ? ໂດຍ. ຂັບບໍ່ເປັນ. ໃຊ້ໃສ່ເຮືອນມັນ? ເຮືອນມັນລຸງເອົາໄປແກ່ໄມ້ ລຸງຂໍໄປແກ່ໄມ້. ອໍ ເວລານ້ຳກິນເບິດນີ້ກໍແມ່ນໄປກັບເພິ່ນເນາະ? ໂດຍ. ເອົາໄປແບບນີ້ເລີຍບໍ່? ບໍ່ ໃສ່ກະຕຸກນ້ຳຂວດນ້ອຍ. ໂດຍ. ໂດຍ. ນ້ຳນີ້ຍັງກິນນ້ຳສ້າງຢູ່ເນາະ? ໂດຍ. ແຕ່ວ່າອັນນີ້ນ້ຳບາດານ ຖ້າຊິ ຊື້ກະບໍ່ມີເງິນ. ເຈົ້າເຄີຍໄປເຮັດວຽກຢູ່ງານ ເຮັດງານຫຍັງລະ? ເຮັດງານບ້ານ. ເງິນເດືອນເທົ່າໃດຢູ່ພຸ້ນ? ເງິນເດືອນຢູ່ໄທບໍ? ຢູ່ວຽງນະ? ຢູ່ວຽງນະ ເດືອນລ້ານປາຍ ລ້ານແປດ. ເດືອນລ້ານແປດ. ໂດຍ. ໄປຢູ່ຜູ້ດຽວບໍ່ຕອນນັ້ນ? ໄປກັບໝູ່ສາມຄົນ. ໄປໄດ້ 2 ເດືອນກໍມາ ມາກ່ຽວເຂົ້າຊ່ວຍແມ່. ເງິນຖືກເພິ່ນເນາະ. ບໍ່ມີຜູ້ເຮັດວຽກຊ່ອຍ. ໂອ້ ເຄີຍໄປເຮັດວຽກເຮັດງານຢູ່ລາວກໍເນາະ. ໂດຍ. ບໍ່ແມ່ນວ່າບໍ່ເຄີຍໄປ ແຕ່ວ່າເງິນເດືອນມັນຖືກເນາະ. ໂດຍ. ແລ້ວກໍໄປໄທໄປຫຍັງກໍເຄີຍໄປນຳພໍ່ນຳແມ່ເນາະ. ໂດຍ. ເວົ້າງ່າຍໄປເບິດຄອບຄົວເນາະ. ໂດຍ. ໄປຫາເງິນຊິປຸກເຮືອນປຸກຊານແລ້ວລາວກໍໄດ້. ແລ້ວເຂົ້າເຈົ້ານີ້ແບບພໍກິນຢູ່ບໍ່ ຖ້າວ່າແບບຢູ່ເບິດນີ້ລະ? ບໍ່ພໍ. ບໍ່ພໍບໍ່? ເດືອນ 6 ກໍໝົດແລ້ວ. ກະຢືມ ຂໍຢືມນຳເພິ່ນມາກິນ ແລ້ວກະຍາມວຽກກະແບບວ່າ ຖ້າບໍ່ຢາກເອົາເຂົ້າໄປແທນ ກະເອົາວຽກໄປຊ່ອຍ ເອົາແຮງເຮົາໄປຊ່ອຍ. ຊ່ອຍວຽກ. ໂດຍ ຊ່ອຍວຽກເພິ່ນ. ຊ່ອຍຈົນແລ້ວດຳແລ້ວກ່ຽວແບບນີ້ຫັ້ນແຫຼະ. ຈົນແລ້ວອັນພຸ້ນແຫຼະ ຈົນເອົາຂຶ້ນເລົ້າພຸ້ນແຫຼະ. ໂດຍ. ແບບນີ້ແຫຼະ. ໂດຍ ໄປຊ່ອຍກໍໄດ້. ແຕ່ວ່າອັນຈຸດ ຖ້າຊິເອົາເຂົ້າໄປແທນກະ ຕົວເອງກະບໍ່ກຸ້ມກິນ. ໂດຍ ແບບນີ້ ກໍເລີຍເອົາວຽກໄປຊ່ອຍ. ແລ້ວບັດນີ້ທີ່ວ່າພໍ່ກັບແມ່ໄປສູ່ວຽກສູ່ງານຕອນນີ້ ຈຸດຫຼັກໆເລີຍຄືຊິໄປຫາເງິນຕັ້ງເຮືອນບໍ່? ໂດຍ ໄປຫາເງິນຕັ້ງເຮືອນ ແລ້ວກະຢາກໄດ້ໄຟຟ້າເຂົ້າເຮືອນ ກັບຢາກໄດ້ຫ້ອງນ້ຳ. ຫຼັກໆເລີຍເນາະ. ໂດຍ. ຫຼັກໆເລີຍຄືເຮືອນ ແລ້ວກະ ໂດຍ ໄຟຟ້າ. ໂດຍ. ຫ້ອງນ້ຳເນາະ. ໂດຍ. ມັນສຳຄັນຢູ່ແລ້ວຕົວນີ້ເນາະ. ໂດຍ. ອັນວ່າອັນດັບແລກກໍຕ້ອງເຮືອນມາກ່ອນເນາະ. ໂດຍ. ເຮືອນ. ໂດຍ. ແລ້ວກໍຫ້ອງນ້ຳ. ເຮືອນ ແລ້ວກໍໄຟຟ້າ. ໄຟຟ້າ. ໂດຍ ຫ້ອງນ້ຳ. ໂດຍ ແຕ່ວ່າແຕ່ລະມື້ນີ້ເຈົ້າໄປແລ່ນໄປທາງໃດຊະລະ? ໄປອັນເຮືອນແມ່ໃຫຍ່ ຂຶ້ນຂໍເຂົ້ານຳເພິ່ນ ຢູ່ເຮືອນ ໄກບໍ່? ໂຕທີ່ຕໍ່ນຳເພິ່ນນີ້ແຫຼະ ນີ້ເດ້ເຮືອນ. ອໍ ເຈົ້າຕ້ອງແລ່ນຂ້າມໄປນີ້. ໂດຍ. ເຈັບທ້ອງແຕ່ລະເທື່ອຕ້ອງແລ່ນໄປພຸ້ນ. ໂດຍ. ອໍ ຫາແຖວປ່າອ້ອຍນີ້ກໍບໍ່ໄດ້ເດ້ເນາະ. ບໍ່ໄດ້. ມີແຕ່ຮົ້ວ ເພື່ອຊິໝຸ່ນມານຳ ມັກຈັບໄປກໍພໍແຮງແລ້ວນີ້ນະ. ໂດຍ. ໂດຍ ໂດຍ ຫ້ອງນ້ຳເນາະ ກະ ໂດຍ ຕົວນີ້ກະບໍ່ມີຫ້ອງນ້ຳກະຍາກເດ້ພີ່ນ້ອງ ມັນບໍ່ສະດວກສະບາຍເນາະ. ໂດຍ. ຕ້ອງໄປຂໍເຂົ້າເຮືອນເພິ່ນເນາະ. ໂດຍ. ເຮືອນພີ່ເຮືອນນ້ອງຫັ້ນແຫຼະ ມັນຈຳເປັນແລ້ວບໍ່ມີ. ໂດຍ. ເນາະ ພໍ່ແມ່ໄປເກັບໝາກກາເຟເນາະ. ໂດຍ. ເພື່ອຊິໄດ້ເງິນມາຕັ້ງເຮືອນຕັ້ງຊານ ແຕ່ກໍຍັງບໍ່ທັນໄດ້ທັນມີດອກກໍໄດ້. ເຖົ້າແຕ່ບໍ່ ພໍ່ກັບແມ່ກະ? ພໍ່ອາຍຸ 40 ແມ່ອາຍຸ 34 ຊິເຂົ້າ 35 ແລ້ວ. ແມ່ນະ? ໂດຍ. ເອົ້າ ບໍ່ທັນໄດ້ນັ້ນປານໃດຕົວະນີ້ເນາະ. ໂດຍ. 34 ໂດຍ. 35 ພໍ່ນີ້ 40 ປາຍ. ພໍ່ 40. 40. ໂດຍ. ສ່ຳ ກໍຊິປະມານສ່ຳລຸງເຮີມແມ່ນຈັກ. ໂດຍ. ແມ່ນບໍ່? ໂດຍ. ຄຳວ່າ 40 ກໍຊິປະມານລຸງເຮີມນະພີ່ນ້ອງ ລຸງເຮີມມັນກໍ 40 ແລ້ວ. ແຕ່ແມ່ນີ້ 30 ແຖວ 35 ເນາະ. ໂດຍ. ມັນກໍຊິບໍ່ໄດ້ຫ່າງກັບບ່າວບຸນປານໃດເດ້ພີ່ນ້ອງ ແມ່ລາວນີ້ກໍໄດ້. ໂດຍ. ເນາະ ແຕ່ວ່າແມ່ເພິ່ນນີ້ມີເອົາຜົວຕັ້ງແຕ່ອາຍຸ 15 ເນາະ. ໂດຍ. ໂດຍ ໂດຍ ເອົາຜົວແຕ່ນ້ອຍເນາະ. ທາງເຈົ້າເດ້ຊະ ຍັງບໍ່? ຍັງ. ຢ້ານວ່າມີຜູ້ບ່າວຜູ້ແພ້ວມານີ້ແຫຼະເນາະ. ມີກະຢູ່ໃນໂທລະສັບຫັ້ນແຫຼະ. ແຕ່ຍັງບໍ່ເຄີຍເຫັນກັນຈັກເທື່ອ. ລົມກັນຢູ່? ໂດຍ. ຢູ່ໃສຜູ້ບ່າວ? ຕອນນີ້ເພິ່ນໄປເຮັດງານຢູ່ໄທ. ຟັງສຽງກັບເຫັນໜ້າວິດີໂອຄໍເນາະ. ໂດຍ. ຄົນບ້ານໃດ? ຄົນບ້ານກະດານ. ຢູ່ໃສເດ້ ບ້ານກະດານບາດນີ້? ທາງແກ້ງກອກ. ໂອ້ ເມືອງຈຳພອນເດ້ເນາະ. ໂດຍ. ລົມກັນທາງໂທລະສັບ ແຕ່ວ່າຍັງບໍ່ເຄີຍເຫັນໜ້າແບບຕົວຈິງຈັກເທື່ອ. ໂດຍ. ໂດຍ ເອົາເນາະ ເບິ່ງກັນໄປຍາວໆຫັ້ນແຫຼະເນາະ. ໂດຍ. ຈັ່ງໃດຊະ ແຕ່ວ່າລາວຄົນຕົວນ້ອຍພີ່ນ້ອງເອີຍ ນ້ອຍຄັກນ້ອຍແນ່ດີ. ໂດຍ. ພໍດີພຽງອັນນີ້ ອັນວ່າຄວາມສູງເພິ່ນນະ ເທົ່າໃດເກາະ? ບໍ່ຮູ້. ປະມານ ຄວາມສູງເທົ່າໃດເດ້ນີ້ເນາະ ພີ່ນ້ອງ ກະບໍ່ຖືກຊ່ຳນີ້. ບໍ່ໄລ່ ເຈົ້າວ່າເທົ່າໃດ? ປະມານ 140 ປາຍແຫຼະ. 40 ປາຍບໍ່? ປະມານນີ້ເນາະ. ໂດຍ. ໂດຍ ໂດຍ. ປະມານ 145 46 ເນາະ. ວ້າຍ ເອົ້າ ບໍ່ເປັນຫຍັງດອກ ນ້ອຍກໍຂໍແຕ່ແຂງແຮງເນາະ ເຮັດວຽກເຮັດງານ ໄດ້ໜ້ອຍໆ ຂະຫຍັນອັນນ່າ ຫາຢູ່ຫາກິນ ຂອງຄ້າຂອງຂາຍ ສູ້ຊີວິດແຫຼະ ເປັນຫຍັງດອກເນາະ. ໂດຍ. ເປັດກໍຈັບອອກໄປຂາຍຢູ່ບໍ່ ເປັດນີ້? ບໍ່ເຄີຍຂາຍ. ບໍ່ເຄີຍຂາຍ. ໂດຍ. ເຄີຍແຕ່ຕົ້ມເນາະ. ໂດຍ. ຂາຍບໍ່ ບ່າວໄລລາວຊິຊື້? ບໍ່. ເປັດມີສີ່ໂຕໜຶ່ງ. ເປັດລາວມີສີ່ໂຕ ຢາກກິນຂອງລາວ. ໄດ້. ລາວບໍ່ຂາຍ ບາດນີ້ເຈົ້າຍັງຊິຂໍຂອງລາວຢູ່. ລາວບໍ່ຂາຍ ຂໍ. ໄວ້ມັນອອກແມ່ແຜ່ລູກກ່ອນເນາະ. ໂດຍ. ຍັງບໍ່ທັນໄດ້ ມີແຕ່ເປັດຫັ້ນແຫຼະ ໄກ່ບໍ່ມີ. ໄກ່ບໍ່ມີ. ໂດຍ. ງົວເດ້? ງົວມີໂຕໜຶ່ງ ມີ ປ່ອຍໄປແລ້ວ. ໂດຍ ມັນຫາກໍໄດ້ລູກນີ້ແຫຼະ. ສອງໂຕທັງລູກມັນ. ໂດຍ ໂດຍ. ລູກມັນກໍຍັງນ້ອຍໆໜຶ່ງ ຫາກໍໄດ້ຫວ່າງ ໄດ້ປະມານເດືອນໜຶ່ງ ຍັງບໍ່ຮອດຊ້ຳ. 2 ເດືອນ ເດືອນປາຍຍັງບໍ່ຮອດ ຫາກໍໄດ້ເດືອນໜຶ່ງນີ້ແຫຼະ. ເອົາເນາະ ໄປຊະເນາະ ຄ່ຳມືດແລ້ວ ບາດນີ້ມີແຕ່ຕາບ່າວກໍຊິເດີນທາງກ່ອນເດີ. ໂດຍ. ໄປທາງອື່ນຕໍ່ກ່ອນພີ່ນ້ອງເອີຍເນາະ. ດຽວຈັ່ງໃດກໍມາຢ້ຽມມາຢາມໃໝ່ເດີ. ໂດຍ. ແຕ່ກໍສູ້ໆເນາະ. ໂດຍ. ຍາມຄ່ຳຍາມຄືນກໍພາກັນຫຼັບນອນ ແລະ ລັອກປະຕູແຫຼະ ລັອກກໍຄືວ່າແຫຼະພີ່ນ້ອງເອີຍເນາະ. ຄັນວ່າມັນມີຜູ້ນັ້ນດີໆ ກໍມັນກໍ ເຂົ້າໄດ້ທຸກທາງ. ເຂົ້າໄດ້ທຸກທາງເນາະ. ໂດຍ. ມັນບໍ່ມີທາງທີ່ວ່າປອດໄພຈັກດີ້ເນາະ. ໂດຍ. ເປັນທາງທີ່ວ່າເອົາມືດຶງກໍໄດ້ນະ ບໍ່ຕ້ອງໃຊ້ງັດ ພີ່ນ້ອງເອີຍ. ໂດຍ. ໝ່ອງນອນໝ່ອງນັ້ນເນາະ. ໂດຍ. ໄປຊະ ມີແຕ່ລະບ່າວກັບເລີຍຫຼ້າເດີ. ໂດຍ. ຢູ່ດີມີແຮງເດີເນາະ. ສະບາຍດີ ສະບາຍດີ. ໂດຍ ໄປເນາະ. ນີ້ເດ້ເນາະ ເພິ່ນມາແຕ່ແກ່ນ້ຳ ນ້ຳສ້າງ ພີ່ນ້ອງເອີຍ. ໂອ້ ຂ້ອຍສະອອນແຕ່ໄມ້ລາວນີ້ແຫຼະເນາະ. ຖ້າໄດ້ເຮັດເຮືອນເຮັດຊານນີ້ ປໍ ພີ່ນ້ອງເອີຍ ມັນຕ້ອງໄດ້ ຈັກຍາມໃດມັນຊິເກີດເນາະ. ເພາະວ່າ 15 ເກືອບປະມານ 14 13 ແມັດບໍ່ເນາະ. ຕ້ອງໂຍກເບິ່ງເດ້ເນາະ. ຍາວຄັກກະດີ ໄມ້ກຸງ ມັນຊື່ເດ້ໄມ້ກຸງ ແກ່ນຈ້ຳ. ໄປຊະພີ່ນ້ອງເນາະ ມີແຕ່ວ່າບຸນກະຊິລ່ຳລາໄປພຽງຊ່ຳນີ້ເດີເນາະ. ພົບເຈີກັນໃໝ່ເນາະ ພໍດີເຂົ້າມາຫາທາງນ້ອງຂວັນຄັ້ງແລກພີ່ນ້ອງເອີຍເນາະ. ຢ້ຽມຢາມຖາມຂ່າວຫັ້ນແຫຼະ. ໂອ້ຍ ມົດແດງລາວນີ້ ໂອ້ ລາວມາເອົາມົດແດງລົງນີ້ຈັກນີ້ເນາະ. ໄປ ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ. ໄປ ໂອ້ ມົດແດງ.